ຜູ້ໃຫຍ່ເຮັດວຽກ. ເຂົາເຈົ້າມີບ່ອນຕັກນ້ຳດື່ມຢູ່ລຸ່ມນີ້ແຫຼະ ເປັນນ້ຳລິນທີ່ໄຫຼມາແຕ່ປ່າແຕ່ດົງພຸ້ນລະທຸກຄົນ. ໂອ້ຍ ນີ້ອັນເອີຍ ຕຸກູຕະຣຶບທັງນັ້ນເນາະ. ເຮົາຈະເຫັນກົກພ້າວກົກໄມ້ ເຫັນຫຼັງຄາເຮືອນ ເຫັນແມ່ນ້ຳລຳທານ ເຫັນສາຍທາງທີ່ຄົດໂຄ້ງໂງ່ເງ່. ອາກາດຮ້ອນ. ໂອ້ ເບີດເຈຍ ເຈຍໂຕເຈຍຈູດນະ ອາບັງ. ໂອ້ ກໍໄປລະເຈຍ. ຂ້ອຍຄິດວ່າເຫັດນີ້ແມ່ນ ແຕ່ອັນນີ້ເປັນຄືໜໍ່ໄມ້. ເອົາໄປຖິ້ມ. ຕາຈ້າລະແວະອາບັງແລ້ວເນາະ. ອໍ ເບິ່ນຈ້າເນາະ ອາບັງປານໃດ ເພາະວ່າຝົນກະມັນຫາກະຕົກ ກະເລີຍເຮັດໃຫ້ອາກາດນີ້ແຫ້ງແລ້ງປີນີ້. ນ້ຳນີ້ປົກກະຕິມັນນ້ຳຊ່ຳນີ້ນະ ເດືອນ 8 ລາວນີ້ ນ້ຳນີ້ກໍຈະເຕັມຝັ່ງກະໄດ້ ລົ້ນ ໂຄນ້ຳລົ້ນນີ້ແຫຼະ ເຕັມແລ້ວນ້ຳນະ. ມາປີນີ້ຄ່ອນຂ້າງວ່າຄ້າຍໆຄືກັນກັບເດືອນ 4 ເດືອນ 5 ຊ່ວງໆເຮົາຈູດໄຮ່ ຊ່ວງໆເຮົາເລີ່ມຖາງໄຮ່ທຳອິດນະ ມະເຂືອເຂົາເຈົ້າກໍເຕັມຕາມແຄມຫ້ວຍນະ. ອັນນີ້ເຂົາເອີ້ນວ່າມະເຂືອຂື່ນ ປູກມະຫຸ່ງຊະນີ້ພ້ອມ. ອັນນີ້ຄືອາຫານຫຼັກໆແຫຼະ ເມື່ອເລີ່ມມີມີນກິນກໍປິດກິນ ພີ່ນ້ອງເອີຍນະ. ເຍອະຍາມເລີກກິນຍາມນັ້ນ ມັນສະບາຍ. ໃຫ້ເບິ່ງນ້ຳແກ້ວໄວ້ ໄອ້ເປັນ ໂອ້ ສ່ຳຜູ້ໃຫຍ່ເຮັດວຽກ. ເອົາ ອັນນີ້ກະ ເວລາຕອນນີ້ກະຍັງບໍ່ທັນຄ່ຳທຸກຄົນນະ ຫາກະ 15 ໂມງ. ເອົາ ຖ້າເຮົາມາຍາມເຊົ້າ ຫຼື ຕອນແລງໆນະ ເຮົາຈະໄດ້ເຫັນຊາວບ້ານນີ້ຕຳເຂົ້າຢູ່ນີ້. ເຂົາເຈົ້າຈະອອກແຮງກັນເຮັດສ້າງອັນບ່ອນສະຖານທີ່ສຳລັບຕຳເຂົ້າໃນຊ່ວງໜ້າຝົນນະ ຢູ່ນີ້ແຫຼະ. ປະມານສີ່ຫ້າຫຼັງຄາເຮືອນ ເຂົາເຈົ້າຈະມາຕຳນຳກັນນະ. ເຫັນບໍ່ ເປັນຫຼັງຄາທີ່ໃຫຍ່ນະ. ບ້ານເຮົາເອີ້ນວ່າ ພາສາຜູ້ໄທ ບ້ານຂ້ອຍເອີ້ນວ່າກະເປີງ ສຳລັບຕຳເຂົ້າຢູ່ນີ້ແຫຼະ. ນີ້ ຍາມກາງເວັນມານີ້ໄປ ຊາວບ້ານນະ ຢູ່ໄຮ່ຢູ່ສວນ ມີທັນໄດ້ມາ. ເພິ່ນປູກອາຫານສຳຮອງໄວ້. ອັນນີ້ຄືມະອຶ ພາສາບຣູເຂົາເອີ້ນວ່າກະເດິກ. ຕົວນີ້ລະຈະເປັນກະເດິກ ມະອຶຫັ້ນນະ. ນ້ຳໄຫຼທາດໆແບບນີ້ເລີຍ ຕະຫຼອດເລີຍໄດ໋ ນ້ຳໄຫຼ. ເປັນນ້ຳຜ່າກາງໝູ່ບ້ານຂອງບ້ານຕານາງເຮົາ. ຫຼາຍໆຄົນກະມັກມາທ່ຽວຢູ່ບ້ານນີ້ ເພາະວ່າວິວມັນງາມ. ວິຖີຊີວິດກະແບບດັ້ງເດີມ ດັ້ງເດີມນະ. ເບິ່ງຂອງງົວຄວາຍເຂົາເຈົ້າແຖວນີ້ລະ ລ້ຽງປ່ອຍໄປຕາມທຳມະຊາດ. ຍາມແລ້ງເຂົາເຈົ້າກະລ້ຽງ ເພາະວ່າສະຖານທີ່ແຫ່ງນີ້ຄືເຂົາເຈົ້າປູກມັນຕົ້ນ ສະນັ້ນຈະປ່ອຍງົວປ່ອຍຄວາຍແບບຊະຊາຍບໍ່ໄດ້ໃດ໋. ເຂົາເຈົ້າປ່ອຍໄປຕາມກາງບ້ານນີ້ກະເຈົ້າຂອງນະຕ້ອງໄດ້ໄປນຳຕະຫຼອດ. ມີສອງສາມຫຼັງຄາເຮືອນເບິ່ງ ແຕ່ງຢູ່ຄົວກິນແບບສະບາຍໆເລີຍ. ຍາມແລ້ງກະມີຮ້ອນປະເລີ. ໂອ້ ອັນນີ້ເຮົາເຄາະເຮົາແລ້ງໄວ້ນະ ເອົາມາເຮົາເຄາະແລ້ວ ເຮົາແລ້ງໄວ້ລະ ແລ້ງຄວາຍເຂົາເຈົ້າທັງນັ້ນເລີຍແຖວ ໃນນັ້ນນະ ເຂົາເຈົ້າເອີ້ນເຮ ເວລາເຂົາເອີ້ນເຮີ ເຮີ ເຮີ ແລ້ວຄວາຍນີ້ກໍຈະໄປເລີຍ. ເອົາ ຕັ້ງໄປຕາມໂນນພູຈັ່ງຊີ້ໄດ໋ ເພາະວ່າມັນນີ້ມີເນື້ອທີ່ພຽງບານ ແລ້ວກໍມີໂຄງການທີ່ມາສັກສ້າງບາດານໃຫ້ເຂົາເຈົ້ານຳໃຊ້ນຳນະ. ເບິດບ້ານມີບ່ອນນີ້ບ່ອນດຽວ. ອັນນີ້ເປັນທຶນຂອງໂຄງການ ທຶນຂອງລັດຖະບານເຮົານະ ມາເຈາະນ້ຳໃຫ້ຊາວບ້ານ. ເດ້ ເຂົາເຈົ້າກໍມາອາບຢູ່ນີ້ ມາຕັກຢູ່ນີ້ ມາໂຍກເອົານ້ຳນີ້. ເດ້ ໂງ່ກິນເຊີແລ້ວ ຈ້າອາວໜຶ່ງ. ໂອ້ ໂງ່ນີ້ ຈ້າໂຫຍຫັ້ນ ກົນອາວຫຼານຈ້າເນາະ ຈ້າຊິອາວ. ອໍ ເຊ ຊື້ເພີເລີນຸ່ງມາແຕ່ເຮັດວຽກລະພາດໄວ້ແຖວຕາລາງນີ້ໝົດເລີຍ ມັນກິນ. ເພາະວ່າມັນລົດຊາດມັນຊິເຄັມໆເດ້. ອັນບະບະຫັ້ນ ຈ້າເອີ້ນບະບະ. ນ້ຳດື່ມເຂົາເຈົ້າຊິລົງໄປຕັກເອົາຢູ່ຫັ້ນ ບ້ານຕານາງ ເຂົາເຈົ້າມີບ່ອນຕັກນ້ຳດື່ມຢູ່ລຸ່ມນີ້ແຫຼະ ເປັນນ້ຳລິນທີ່ໄຫຼມາແຕ່ປ່າແຕ່ດົງພຸ້ນແຫຼະທຸກຄົນ ໄຫຼມາແຕ່ພູ. ສະນັ້ນຊາວບ້ານຈະປົກປັກຮັກສາແຫຼ່ງນ້ຳ ຫຼື ປ່ານີ້ ມີເຮືອຕັດໄມ້ທຳລາຍປ່າຢູ່ນີ້ແຫຼະ. ເຂົາເຈົ້າຈະຮັກສາໄວ້ໃຫ້ມັນເປັນອຸດົມສົມບູນຕະຫຼອດເລີຍ ເພື່ອໃຫ້ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດປີ ກະລ້ຽງຊີວິດຄົນທັງໝູ່ບ້ານເລີຍ. ກ້ວຍນີ້ອັນເອີຍ ຕຸກູຕະລຶບທັງນັ້ນເນາະ. ໂອ້ ໄປລ້ຽງຄວາຍທຸກມື້ທຸກມື້. ກ້ວຍອັນນີ້ ໂປນລຳນີ້ແງະເລີຍ. ເອີ ໂປນລຳນີ້. ໂອ້ ສີ່ໂຕຄວາຍອີ່ແມ່ເນາະ. ສີ່ໂຕລະໂປນລຳ. ໂຕນີ້ບໍ່ແມ່ນເນາະ ຂອງເຍົາກີ້ລຳກີ້. ເອີ ຂອງເຍົາ ບ້ານແທ. ອໍ ບ້ານແທ. ເອີ ບ້ານແທລະຄືຮັບຈ້າງລ້ຽງ ລູກມັນລະປັນກັນ. ເອົາມືເຮົາເຄາະເດ້ ເອົາມືເຮົາແລງເຮົາລັກພຸ້ນແຫຼະ. ລາວຈະເອີ້ນລັກ ລັກ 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 ແມ່ນປອງມັນມືແລງ. ຢູ່ນຳສັດລ້ຽງໄປໃນນີ້ແຫຼະ. ອັນນີ້ຫຼາຍໆເຈົ້າ ຜູ້ບາງຄົນກໍລ້ຽງໄປຕາມບ້ານນີ້ແຫຼະ ຜູ້ບາງຄົນກໍລ້ຽງຕາມແຄມທາງ ເພາະວ່າຫຍ້າໂປ່ງຫຼາຍແຄມທາງ. ອັນນີ້ນີ້ເປັນຕູບ ອັນນີ້ຂ້ອຍເຄີຍເວົ້າຫຼາຍໆຄລິບວິດີໂອລະນະ ທຸກຄົນກໍໜ້າຈະຈື່ ເພາະວ່າເຮືອນຫຼັງນ້ອຍໆ ອັນນີ້ເຂົາເຈົ້າຈະເອົາຜ້າບັດ ຫຼື ເອົາໃບຕອງຄໍມາມຸງກໍຕາມ. ອັນນີ້ຈະເປັນສະຖານທີ່ຄອດລູກຂອງຜູ້ຍິງຊົນເຜົ່າຕຣີ. ຊົນເຜົ່າຕຣີທຸກໆຄົນ ເຂົາເຈົ້າຈະເກີດລູກ ຫຼື ຄອດລູກຢູ່ເຮືອນມີໄດ້ ແລ້ວກະມາຢູ່ຄຳໄຟຢູ່ເຮືອນມີໄດ້ນະ. ເຖິງວ່າຊິໄປເກີດຢູ່ໂຮງໝໍນ້ອຍ ໂຮງໝໍໃຫຍ່ສ່ຳເລີກໍຕາມ ຊິໄປຜ່າອອກກໍຕາມ ຫຼື ເກີດທຳມະຊາດກໍຕາມ ເຂົາເຈົ້າຈະໄປ ມາແຕ່ໂຮງໝໍແລ້ວ ມາແຕ່ເກີດລູກ ເຂົາເຈົ້າຈະມາຢູ່ຄຳໄຟຢູ່ນີ້ ກິນນ້ຳຮ້ອນຢູ່ນີ້ລະ ຈົນຢູ່ດີມີແຮງ ຈົນແຂງແຮງ. ເຂົາເຈົ້າຈະລົງຈາກເຮືອນໂຕນີ້ ກໍຈະໄປຂຶ້ນເຮືອນໃຫຍ່ ເຮືອນທີ່ເຮົາພັກພາອາໄສໄດ້ ແລ້ວກໍຜູກຄໍຕໍ່ແຫນ ຮັບຄົນໃໝ່ ຮັບເດັກນ້ອຍ. ອັນນີ້ຄືວັດທະນະທຳຂອງເຂົາແບບນີ້ ເພາະວ່າເຂົາເຈົ້າເຊື່ອຖືຜີເດ້. ຊົນເຜົ່າຫຼາຍໆຊົນເຜົ່າ ໜ້າຈະຄ້າຍຄືກັນ ທີ່ເປັນຊົນເຜົ່າບຣູ ເຜົ່າມະກອງ ເຜົ່າຕະໂອ້ຍ ເຜົ່າກະຕາງຄືກັນ ເຂົາຕ້ອງໄດ້ມີຕູບສຳລັບຄອດລູກ. ເລື່ອງລາວເອົາມາເວົ້າສູ່ຟັງ. ຕອນນີ້ຂ້ອຍໄດ້ຂຶ້ນມາຢູ່ທີ່ຈຸດທີ່ສູງທີ່ສຸດຂອງໝູ່ບ້ານນະ ເຂົາເອີ້ນວ່າບ້ານຕານາງ. ມັນຈະມີສອງໂນນພູ. ໂນນພູນີ້ຊາວບ້ານກໍຕັ້ງບ້ານເຮືອນມາແຕ່ພຸ້ນແຫຼະ ແຄມຫ້ວຍພີ່ນ້ອງເອີຍ ຕັ້ງເລາະມາຕາມສານພູໂຕນີ້ແຫຼະ. ນີ້ເຈັດແປດຫຼັງຄາເຮືອນເບິ່ງ. ອັນນີ້ກໍຫາກະສ້າງມາໃໝ່ໆ ມຸງສັງກະສີ ຫາໂລດຊິງຄັກແນ່. ເອົາ ໃນມື້ກ່ອນເພິ່ນກໍເອົາສັງກະສີ ເອົາຜ້າກະຟຸຍມາເຮັດ ຕົກມາເພິ່ນໄດ້ໄມ້ໄດ້ທຶນໄດ້ຮອດແລ້ວກະປຸກສ້າງເຮືອນຫຼັງໃໝ່ຂຶ້ນມາ ແລ້ວກໍພໍໄດ້ແຕ່ອັນມຸງ ແຕ່ວ່າອັນແອ້ມຍັງຢູ່. ເອົາ ຂາຍມັນຕົ້ນປີຕໍ່ໄປພຸ້ນລະ. ມີຕົ້ນໄມ້ເຮືອຮົ່ມສະບາຍໆແຖວນີ້. ມີເຮືອນຫຼັງເດີມສອງສາມຫຼັງຄາເຮືອນນີ້ ຫຼັງນີ້ ຫຼັງນີ້ ແລ້ວກໍຫຼັງນີ້. ນີ້ແຫຼະທີ່ຢູ່ອາໄສຂອງບັນດາພີ່ນ້ອງຊົນເຜົ່າບຣູເຮົາ ທີ່ຕັ້ງບ້ານເຮືອນຢູ່ຕາມເຂດພູດອຍຕ່າງໆ ຢູ່ໄປຕາມມີຕາມເກີດຕາມທ່າແຮງ. ອາຊີບຫຼັກຄົນເຂດນີ້ກໍຄືເຮັດໄຮ່ ປູກເຂົ້າ ປູກມັນຕົ້ນ ປູກແຂມນະ. ແຂມນີ້ກໍຖ້າວ່າຜູ້ເລີດຸໝັ່ນ ຖ້າຜູ້ເລີເຮັດໄດ້ ມີແຮງງານຫຼາຍກໍເຮັດສວນກວ້າງໆ ຮອດຊ່ວງລະດູຂາຍແຂມກໍໄດ້ຂາຍແຂມນະ ກິໂລລະ 10 ປາຍພັນນະ ກໍເປັນລາຄາສູງຫຼາຍເຕີບ. ນອກຈາກຫັ້ນກໍປູກຢາງໂບງ ກະທະເປີຢາງໂບງມາກໍຂາຍ. ຜູ້ເຕັມເຮົາໄປພຸ້ນກໍລ້ວນແລ້ວແຕ່ເປັນໂນນພູ. ມີເນື້ອທີ່ເປົ່າວ່າງຫຼາຍໆ ເໝາະສຳລັບການປູກຝັງ ປູກຢາງພາລາ ປູກຄາເຟ ປູກແຂມ ປູກຢາງໂບງທຸກຄົນ. ນີ້ ອັນນີ້ກໍຄືຢາງໂບງ ນີ້ຢາງໂບງຂອງເຂົາເຈົ້າ. ອັນນີ້ແຫ້ງແລ້ວນີ້ ສາມາດຂາຍໄດ້ກິໂລໜຶ່ງກໍປະມານ 3000 ຫຼື 4000 ກີບ ປະມານນີ້ແຫຼະ ຖ້າຈຳບໍ່ຜິດນະ ປະມານນີ້. ອັນນີ້ຢາງໂບງ ເຂົາຂາຍໃຫ້ໂຮງງານນີ້ ເອົາໄປເຮັດເກີບມາດາວ. ໄປເຮັດຢາງພລາສຕິກຕ່າງໆ ຢາງລົດບໍ ຢາງໝາກກະທຸນທີ່ເດັກນ້ອຍໄປຍິງນົກນະ ເອົາອັນນີ້ແຫຼະເຮັດ ຫຼືໄປເຮັດກາວຕິດຫັ້ນຕິດນີ້ທຸກຄົນ. ໄມ້ນີ້ເປັນໄມ້ທີ່ເປິ ມັນເຕັມໄປດ້ວຍຢາງ. ເອົາ ນີ້ເດ້ ຍາແມ່ເພິ່ນກໍມາຮອດນີ້ແລ້ວ ເພິ່ນກໍເອົາຄວາຍມາ ແຫຼ່ງຄວາຍເພິ່ນຈະຢູ່ນີ້ ແຫຼ່ງຄວາຍເພິ່ນ ຄ່ຳໆ ມັນກໍຜູກໄວ້ດອກ. ນີ້ ເອົາ ເບື້ອງນີ້ເຮືອນນອນ ເບື້ອງນີ້ເຮືອນຄົວ ແຕ່ງຢູ່ຄົວກິນ. ສຳລັບຫຼັງນ້ອຍໆ ທາງເບື້ອງນີ້ແຫຼະ ບ່ອນນັ່ງເຢັນໄດ໋ ມື້ເລີມັນຮ້ອນໆ ເຂົາເຈົ້າກໍນອນກິນລົມຊົມວິວ ນອນຕາກແອຈາກທຳມະຊາດຢູ່ນີ້. ໄຟເຂົາເຈົ້າໃຊ້ນະ ມີທັນໄຟຟ້າ ມີທັນລົງມາໃນບ້ານນີ້ນະ. ໄຟຟ້ານີ້ພຸ້ນລະ ເຮົາເຫັນສາຍໄຟເນັງໄປພຸ້ນລະ ເຂົາໄປເຂດຊາຍແດນຫວຽດນາມ ໄປໝູ່ບ້ານທີ່ໃຫຍ່ໆນະ. ບ້ານນີ້ນະ ໄຟຟ້າຍັງບໍ່ທັນລົງ ສັນຍານໂທລະສັບກໍມີນະ. ຊາວບ້ານນີ້ໃຊ້ໄຟໂຕນີ້ ໄຟຈາກແສງຕາເວັນນີ້. ພາສາຫວຽດເຂົາເຈົ້າເອີ້ນວ່າເດນເຕີຍ ເດນເຕີຍ ໃຊ້ພະລັງງານແສງຕາເວັນແທນໂຊລາເຊວ ໃນຍາມຄ່ຳຄືນ. ໃນມື້ກ່ອນລີໆ ເຂົາເຈົ້າຈະມີອັນນີ້ ເຂົາເຈົ້າຈະໄຕ້ຕະກຽງ ໄຕ້ກະບອງໃນມື້ກ່ອນ. ເອົາ ເຮືອນຊາດບ້ານຊ່ອງຕາມສະພາບແວດລ້ອມທຸກຄົນ. ເອົາ ມາຮອດນີ້ຫຼາຍໆຄົນກໍມາຢືນເບິ່ງນີ້ ເພາະວ່າຢູ່ນີ້ມັນເປັນມຸມທີ່ງາມນະ ບ້ານນີ້ ເຮົາສາມາດເບິ່ງໄດ້ຈາກມຸມສູງນີ້ແຫຼະ. ເຮົາຈະເຫັນກົກພ້າວກົກໄມ້ ເຫັນຫຼັງຄາເຮືອນ ເຫັນແມ່ນ້ຳລຳທານ ເຫັນສາຍທາງທີ່ຄົດໂຄ້ງໂງ່ເງ່. ກໍເປັນຄວາມງາມປະດັບປະດາ ຄວາມງາມໃຫ້ໝູ່ບ້ານຕານາງຂອງເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ຖ້າວ່າເຮົາເປີດເປັນແຫຼ່ງທ່ອງທ່ຽວນີ້ງາມໄດ໋ທຸກຄົນນະ ໂອເຄໄດ໋. ຂ້ອຍຍ່າງເລາະບ້ານນີ້ກະຄ່ອຍຍ່າງໄປໄດ໋ ເພາະວ່າຍ່າງໄປນຳ ສັງເກດເບິ່ງນຳ ເພາະວ່າເບິ່ງທຸກສິ່ງທຸກຢ່າງທຸກຄົນ ເບິ່ງແລ້ວມັນງາມດ້ວຍຕາ ກໍເລີຍຄ່ອຍສຳຜັດໄປເທື່ອເລັກເທື່ອລະນ້ອຍນະ ກໍເຮັດໃຫ້ຍ່າງໄປຮອບໝູ່ບ້ານກະຊ້າແດ່. ອັນນີ້ຄືບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ ເປັນໝູ່ບ້ານຂອງຊົນເຜົ່າຕຣີນະ. ຊົນເຜົ່າຕຣີນີ້ແຍກອອກມາຈາກຊົນເຜົ່າກຸ່ມໃຫຍ່ ນັ້ນກໍຄືເຜົ່າບຣູລະນະ. ເຜົ່າບຣູນີ້ ເຂົາເອີ້ນວ່ານອນຢູ່ໃນກຸ່ມພາສາມອນຂະແມນະ ຈະມີພາສາຂະເໝນແດ່ ປົນນຳພາສາພະມ້າແດ່ ພາສາບຣູ ພາສາລາວ ປະປົນກັນໄປ. ຖ້າວ່າພີ່ນ້ອງຊາວໄທໜ້າຈະເປັນເຜົ່າໂຊຍ ຫຼືເຜົ່າໂຊນະ ຫຼືເຜົ່າທຸຍນະ ກໍລ້ວນແລ້ວແຕ່ມາຈາກເຜົ່າບຣູນີ້ແຫຼະ. ຢູ່ປະເທດລາວເຮົາ ສປປ ລາວ ເຮົາເອີ້ນວ່າເຜົ່າບຣູນະ. ເປັນອີກຊົນເຜົ່າໜຶ່ງທີ່ມັກຕັ້ງບ້ານເຮືອນຢູ່ຕາມພູດອຍຕ່າງໆ. ເພິ່ນຈະມີມັກຢູ່ແບບທົ່ງເພງໄດ໋ ເພາະວ່າໜຶ່ງມາເຂົາເຈົ້າມັກ ໃນເມື່ອກ່ອນລະເຮັດໄຮ່ ມັກຄວາມສະຫງົບນະ ຈະຕັ້ງບ້ານເຮືອນຢູ່ຕາມປ່າຕາມດົງ. ເຮົາສັງເກດເຫັນໄປແຕ່ລະບ້ານ ແຕ່ລະຂົງເຂດ ແຕ່ລະພື້ນທີ່ນີ້ຈະມີບ້ານລຶກລັບ ບ້ານລະສອງສາມຫຼັງນະ. ທີ່ຈິງແລ້ວເຂົາເຈົ້າກໍມີບ້ານທີ່ກວ້າງຂວາງ ມີບ້ານທີ່ມີປະຊາກອນໜາແໜ້ນແບບນີ້ຄືກັນ. ແຕ່ໃນມື້ນັ້ນແຫຼະ ເນື້ອທີ່ທຳການຜະລິດຂອງເຂົາມັນຈະໝົດ ຄົນມັນຫຼາຍ ມັນແອອັດ. ລະມີຄອບຄົວໜຶ່ງຊະ ໄປຖາງໄຮ່ຢູ່ຈອມພູນະ ທີ່ມີປ່າທີ່ອຸດົມສົມບູນ ມີບ່ອນທຳມາຫາກິນ ມີນ້ຳໄຫຼ ມີສັດປ່າ ມີປານະ ໃນນ້ຳມີປາ ຢູ່ໃນປ່າມີສັດປ່າ ເຂົາເຈົ້າຫາຢູ່ຫາກິນໃຊ້ຊີວິດມັນສະດວກສະບາຍ ມີໄດ້ຊື້ ນີ້ມັນປະຢັດລາຍຈ່າຍ ເຂົາເຈົ້າຕ້ອງໄດ້ ອ້າຍເອື້ອຍນ້ອງກໍຫຍັບໆໆໄປນຳກັນນະ ພາກັນໂຮມຢູ່ກັນ ແລ້ວກໍເປັນຖຽງໄຮ່ຖຽງນາ. ຫຼັງຈາກວິດແຕ່ຖຽງໄຮ່ຖຽງນາ ລະກາຍເປັນໝູ່ບ້ານນະ. ເອົາ ອັນນີ້ແຫຼະທີ່ມາຂອງຊົນເຜົ່າບຣູ ມັກຢູ່ທີ່ບ່ອນເລີ່ມມີສາຍນ້ຳເຂົາເຈົ້າຈະຢູ່ນະ. ອາດຈະແຕກຕ່າງກັບເຜົ່າຜູ້ໄທ ເຮົາຈະຕັ້ງບ້ານເຮືອນຢູ່ຕາມບ່ອນທີ່ຮາບພຽງ ຕາມທົ່ງພຽງ ເພື່ອຍຶດຖືອາຊີບເຮັດນາເດ້. ເອົາຂີ້ດິນ ຂຸດຂີ້ດິນເຮັດນາ ອັນນັ້ນຫຼັກໆແມ່ນເຜົ່າຜູ້ໄທເຮົາຈະຢູ່ແຖວທົ່ງພຽງນະ. ເອົາ ເລົ່າສູ່ກັນຟັງທຸກຄົນເດີ ຕາມເຮົາທີ່ສຶກສາມາແຫຼະນະ ຖືກແດ່ ມີຖືກແດ່ ກໍຢ່າວ່າກັນໄປ. ອັນນີ້ຄືການທ່ອງທ່ຽວແບບມີອິດສະຫຼະ ພາພໍ່ແມ່ພີ່ນ້ອງເຮົາໄປທ່ຽວແຕ່ລະມື້ແຕ່ລະມື້ ຢູ່ເຮືອນມີຮອດສອງມື້ ຂ້ອຍກໍໄປຄືເກົ່ານະ. ມື້ນີ້ຊິມຸ່ງໜ້າໄປພຸ້ນແຫຼະ ໄປເບິ່ງ ຕາມຕິດເບິ່ງວິຖີຊີວິດຂອງບັນດາຊາວລາວໃນຊົນນະບົດ ເລາະໄປເລື້ອຍໆ ທຸກຄົນເອີຍ. ອັບເດດສະຖານະການຕາມລະດູການ ວິຖີຊີວິດແຕ່ລະມື້ແຕ່ລະມື້ມີຄືກັນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.